ລົດທາງບໍ່ເຈັບກະສ້ອມບໍ່ທັນແລ້ວພີ່ນ້ອງ ພໍດີສ້ອມເບິດ 2 ລ້ານປາຍພີ່ນ້ອງ 2 ລ້ານ 4 ແຕ່ວ່າບໍ່ມີຈັດການໃຫ້. ໂດຍ ພໍດີ ຂອບໃຈຫຼາຍເດີ. ໂດຍ ເປັນຫຍັງ ພໍດີມີເອື້ອຍຮັກຂອງບ່າວເມກນີ້ແຫຼະຊ່ວຍຄ່າລົດຫັ້ນນະ. ໂດຍ ກະເລີຍຊ່ວຍທາງບ່າວເຈັບ. ໂດຍ ຂອບໃຈຫຼາຍໆເດີ ທາງເອື້ອຍເພິ່ນເດີ. ກ້ອງຢູ່ພີ້ ໂຕນີ້ຂຶ້ນມາເລີຍ. ຄັນປາດນີ້ມັນໃສ່ໂຕນີ້ ກໍເຮົາກໍງໍອີກເນາະ. ໂດຍ ແມ່ນ ເພາະວ່າມັນກໍງໍ ໄດ້ຢູ່. ແລ່ນມັນກໍ ໃສ່ໂຕນີ້ອອກມາກໍໄດ້. ນີ້ ພິເສດສຸດກໍຄືຂອບອົກຂອບໃຈ ຂອບບຸນຂອບຄຸນເອື້ອຍຮັກຂອງບ່າວເມກເນາະ ທີ່ໂອນເງິນມາໃຫ້ເນາະ ແປງລົດແປງລາງໃຫ້ບ່າວເຈັບເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ທີ່ບ້ານໃໝ່ຂອງບ່າວເມກພີ່ນ້ອງເນາະ. ມາອັບເດດເບິ່ງພີ່ນ້ອງເນາະ ວ່າຊິເປັນແນວໃດພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າພີ່ນ້ອງເນາະ. ໄປ ມີແຕ່ວ່າມີຫຍັງແດ່ກໍຊິອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ໄປ ສະບາຍດີອີກຄັ້ງ. ສະບາຍດີ ຄົນຫຼໍ່ເດີ ພີ່ນ້ອງເອີຍ. ມາຢູ່ບ້ານພີ່ນ້ອງເນາະ. ມາຢູ່ບ້ານພີ່ນ້ອງ ບ່າວເມກກໍນອນບ້ານເມື່ອຄືນນີ້ ເພາະວ່າລົດທາງບ່າວເຈັບກໍສ້ອມບໍ່ທັນແລ້ວພີ່ນ້ອງ ພໍດີສ້ອມເບິດ 2 ລ້ານປາຍພີ່ນ້ອງ 2 ລ້ານ 4 ແຕ່ວ່າບໍ່ມີຈັດການໃຫ້. ໂດຍ ພໍດີ ຂອບໃຈຫຼາຍເດີ. ໂດຍ ເປັນຫຍັງ ພໍດີມີເອື້ອຍຮັກຂອງບ່າວເມກນີ້ແຫຼະຊ່ວຍຄ່າລົດຫັ້ນນະ. ໂດຍ ກະເລີຍຊ່ວຍທາງບ່າວເຈັບ. ໂດຍ ຂອບໃຈຫຼາຍໆເດີ ທາງເອື້ອຍເພິ່ນເດີ. ແຕ່ວ່າມື້ນີ້ມີຫຍັງແດ່ບ່າວເມກ? ມື້ນີ້ກໍມາເບິ່ງເຮືອນ ພໍດີແລ່ນທໍ່ນະ ພໍດີອ້າຍຮັກເພິ່ນເປັນຄົນຫວຽດແຫຼະ ແຕ່ວ່າເພິ່ນອອກໄປແລ້ວ ເພິ່ນກະມາຊ່ວຍນະ ຊ່ວຍຊື້ທໍ່ ແລ້ວກະຊື້ຂໍ້ຕໍ່ຫຍັງ ແລ້ວກະມາແນະນຳແລ່ນທໍ່ຫ້ອງນ້ຳນັ້ນນະ. ທາງນີ້ກຳລັງແຕ່ງກິນພີ່ນ້ອງ ສະບາຍດີເດີ. ຂອງກິນດີເດ້. ປາດໂທ້ ອາຫານດີພີ່ນ້ອງ. ເພິ່ນກະຊື້ຫຼາຍເຕີບ ຂໍ້ຕໍ່. ບໍ່ຢາກເຫັນປານໃດບໍ່ເມກເອີຍ. ບໍ່ເຫັນບໍ່? ຄັບ. ເພິ່ນກະຊ່ວຍຊື້ທໍ່ ຊື້ອຸປະກອນ ຂໍ້ຕໍ່ອີ່ຫຍັງ ເພິ່ນປະມານ 400,000 ປາຍເນາະ. ໃຈດີເນາະ ເປັນຄົນຫວຽດນັ້ນແຫຼະ ແຕ່ວ່າໃຈດີ. ເພິ່ນກໍມາແຕ້ມແຜນວາດໃຫ້ນະ ແຕ້ມໃຫ້ເບິດ. ອ້າວ ອໍ ແມ່ນທໍ່ ເພິ່ນ ເພິ່ນຊິເຮັດໃຫ້ບໍ່? ບໍ່ ເພິ່ນບໍ່ມີເວລາ ແຕ່ວ່າເພິ່ນມາວາດໃຫ້ ແລະ ແລ່ນຕາມນີ້ຫັ້ນນະ ເພິ່ນມາແນະນຳ. ໂຕນີ້ເພິ່ນກໍຂຸດເລີຍ? ບໍ່ ຊ່າງທີ່ຂຸດ. ອໍ ແຕ່ວ່າຊິ ໂຕນີ້ເດ້? ໂຕນີ້ໝ່ອງເຈາະອັນ ແລ່ນທໍ່ນ້ຳຊັກໂຄກກັບອັນໂຕສີດຫັ້ນເດ້. ອໍ ຈະ ອັນນັ້ນ ເພິ່ນອອກແບບໃຫ້ບໍ່? ເອົາຕາມເພິ່ນເວົ້າຫັ້ນບໍ່? ແມ່ນ ກະຊິປະມານນີ້ ເຮົາເຮັດກະຊິປະມານນີ້ຄືກັນ. ໃສ່ນ້ຳອຸ່ນຢູ່ນີ້ກະໄດ້ ຫຼືວ່າເຮົາໃສ່ໝ່ອງນີ້ກະໄດ້ ນ້ຳອຸ່ນຄືກັນ. ກະໃສ່ນ້ຳອຸ່ນນັ້ນແຫຼະ ແຕ່ວ່າຢ້ານນະນ້ຳອຸ່ນ. ຢ້ານຫຍັງ? ເຂົາວ່າມັນມັກຊັອດອີ່ຫຍັງ. ແມ່ນ ມັນຊັອດຢູ່ ແຕ່ວ່າເຮົາໃສ່ສາຍດິນ ຕ້ອງມີສາຍດິນ ຄັນບໍ່ມີສາຍດິນ ອັນຕະລາຍຢູ່. ແນວໃດສາຍດິນ? ສາຍທີ່ວ່າເວລາມັນຊັອດແລ້ວໄຟມັນຊິລົງດິນ ໄຟມັນຊິລົງດິນ ສາຍ ເຂົາເອີ້ນສາຍຫຍັງ ລືມແລ້ວ ແຕ່ວ່າສາຍດິນ ຕໍ່ລົງ ສຽບລົງດິນ ແລ້ວເວລາມັນຊັອດມັນຫຍັງ ໄຟມັນຈະລົງດິນ. ມັນບໍ່ໄປທາງເຮົາ. ມັນກະຄັກນະແບບນັ້ນ. ແມ່ນ. ຄ້າຍໆກັນ ສາຍກັນຟ້າຜ່າ ເຫັນບໍ່? ອໍ ສາຍລໍ້ຟ້າຄືກັນ ສຽບລົງດິນພຸ້ນ ເວລາຟ້າມັນລົງໃສ່ຫັ້ນ ແລ້ວມັນລົງດິນເລີຍ ນັ້ນນະ. ໂອເຄ ນີ້ຄືກັນ ຂອບໃຈ ກຳລັງຮູ້ ກຳລັງຮູ້ ໂດຍ ເຂົາກໍຊິຂຽນບອກຢູ່ດອກ ກະລຸນາຕໍ່ສາຍດິນ ເພື່ອກັນໄຟຟ້າລັດວົງຈອນ. ໂດຍ. ຕົວນີ້ນີ້ບ່ອນລ້າງມື ກໍຄືເຫັນຢູ່ບ້ານພັກອີ່ຫຍັງແບບນີ້ແຫຼະ. ແມ່ນ ກໍເຮັດສະໄຕໂຮງແຮມ ແຕ່ວ່າຕົວນີ້ກໍຊິເປັນອ່າງອອກມາ ລ້າງໜ້າ. ນີ້ເຮັດແນວໃດ? ສີດສະເປບໍ່ນີ້? ນີ້ເດ້. ອໍ ມັນແຕ້ມໃຫ້ ແຕ່ວ່າມື້ເຊົ້າເຂົາບໍ່ທັນມາດອກ ແຕ່ວ່າລາວມາແຕ້ມໃຫ້ຮຽບຮ້ອຍ. ລາວມາແຕ້ມກ່ອນລະ. ປາດໂທ້ ລາວແຕ້ມໃຫ້ເບິດ ລາວແຕ້ມຜ່ານອໍໂຕ້ແຄດບໍ່ ແລ່ນຟືນແລ່ນໄຟ ແຕ້ມຜັງຄັກຢູ່. ອໍ ມາແຕ້ມໃຫ້ເບິດ. ລາວອອກແບບໃຫ້ບໍ່? ແມ່ນ ລາວແຕ້ມຜັງເຮືອນ. ອໍ ຄັກອີ່ຫຼີອ້າຍ. ລາວເປັນເມການິກ ເປັນເຮັດວຽກກ່ຽວກັບພວກອັນ ອອກແບບບໍ່? ອອກແບບພວກເຄື່ອງຈັກ ເລື່ອງໄຟຟ້າ ອີເລັກໂຕນິກ. ຕົວນີ້ຫ້ອງຄົວ ນີ້ບ່ອນຫັ້ນລະ. ຕົວນີ້ບ່ອນນອນ ນີ້ບ່ອນນອນ ຕົວນີ້ເສົາ. ໂອ້ ເພິ່ນວາງແຜນຮຽບຮ້ອຍ ນາງ ເກັ່ງນະ ແຕ່ວ່າລາວຢາກຊ່ວຍນະ ບໍ່ຮູ້ ຈັກຊົ່ວໂມງລະເຮັດອັນນີ້ ດົນເອີຍ. ບໍ່ງ່າຍ. ຊ່ຳຊາຊິຄິດອອກ ລາວຕ້ອງມາເບິ່ງເຮືອນເຈົ້າກ່ອນຫັ້ນນະ. ແມ່ນ ຈຶ່ງມາເຮັດ ເບິດຄືນບໍ່ຈັກ. ເສຍສະຫຼະໃຫ້ ຖືວ່າລາວກໍແບບວ່າໃຈດີສົມຄວນ. ໂອ້ ມັນກໍສ່ຳນັ້ນແຫຼະ ຫາຍາກ. ແລ່ນຟືນແລ່ນໄຟຫຍັງເນາະ ແຕ້ມໄປເບິດ. ອ້າຍຜູ້ອອກບາງຢ່າງບໍ່? ໂດຍ. ແຕ່ວ່າລາວກໍບໍ່ຢາກອອກກ້ອງ ບໍ່ຢາກອອກສື່ອອກຫຍັງດອກ ແຕ່ວ່າກໍເຄີຍເວົ້າຢູ່ ສື່ຕອນເພິ່ນຊ່ວຍເຮືອນນ້ອງຈັນທະນາ 2 ລ້ານ ເພິ່ນກໍ ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ຢາກຊ່ວຍຊື່. ເຂົາຢາກຊ່ອຍນະ. ອ້າຍ ເຈົ້າມາເບິ່ງ ໃຫຍ່ເຈົ້າຈອງໃຫ້. ເຈົ້າມີແນວເຈາະຢູ່ ແຕ່ວ່າເຈາະທໍ່ນະ ຊິໃຫ້ແລ່ນທໍ່ໃຫ້ໃໝ່ ແລ່ນມາໃສ່ລົງໝ່ອງດຽວ ສອງທໍ່ ແລ່ນໃຫ້ມັນເນີນໆລົງໄປນະ ເບິ່ງນີ້ໃຫ້ມັນຕ່ຳຂຶ້ນໄປເລື້ອຍໆ ເນີນລົງມານີ້. ທາງນີ້ໃຫ້ມັນຕ່ຳຫັ້ນນະ. ໃຫ້ມັນເລິກລົງໄປເລີຍພຸ້ນ. ກໍແມ່ນຢູ່ ບັດນັ້ນ ພໍຈະປູກໂລກກໍປູກຂຶ້ນເນີນໄປ ມັນກໍໄຫຼລົງຄືນ. ບໍ່ ທໍ່ລຸ່ມ ທໍ່ໂຕເຮົາລ້າງມືລະ. ໂອ້ ຕົວນີ້ບໍ່? ເອີ ໃຫ້ທໍ່ ບໍ່ ຕົວນີ້ມັນໄຫຼຢູ່ພຸ້ນນີ້ບໍ່ ເລີກເນາະ ດຽວກັນບໍ່? ແມ່ນ ໃຫ້ມັນລົງປ່ອງດຽວນີ້ ຈະໄປເຈາະເບື້ອງນັ້ນກວ້າງໆອີກກໍໄດ້. ມັນກໍຜິດແຕ່ເບື້ອງບົນບໍ່ໄດ້ ຂອງປົກກະຕິເຂົາກໍ່ເຂົາຕ້ອງຈົ່ງໄວ້. ແມ່ນໆໆ ແຕ່ມັນກໍຜິດ. ນີ້ກໍມາເຈາະຄືນໃໝ່ເບິດເນາະ. ແມ່ນ ໄດ້ເຈາະຄືນໃໝ່ເບິດ ໃຫ້ມັນເລິກລົງປະມານຄືບກໍໄດ້ຢູ່ ໃຫ້ມັນເລິກປະມານນັ້ນ ແຕ່ໃຫ້ມັນຊັນຂຶ້ນມາພີ້ ເພື່ອມັນ ເວລານັ້ນມັນຈັ່ງໄຫຼສະດວກ. ແລ້ວຕົວນີ້ຈະມີແນວຕັດຢູ່ບໍ່? ຕັດຂຶ້ນມານີ້ ປາດທໍ່ 18 ນະ. ໄດ້ ໄດ້ ມາຮອດນີ້ ແລ້ວກໍປາດມານີ້ ຮອດນີ້ ແລ້ວກໍຕົວນີ້ໃສ່ຂໍ້ສາມຕາຢູ່ນີ້ 18 ກັບ 40 18 ກັບ 40 ນີ້. ຊື້ມາຄົບເລີຍ ແຕ່ວ່າ ຄົບແລ້ວ. 8 ສາມຕາ 40 ມາຮອດນີ້ແລ້ວກໍໃສ່ ຕົວນີ້ບໍ່ເຈາະກໍໄດ້ ຕົວນີ້ບໍ່ເຈາະ ຈະໃສ່ແຕ່ຂໍ້ງໍຂຶ້ນມານີ້ ແລ້ວກໍຫາແນວຕັນໄວ້ຊີ້ກໍພໍ ເພາະວ່າຍັງຊິໃສ່ອັນນັ້ນ ໂຕະລົງມາ ເນາະ ມານີ້ ໃສ່ຂໍ້ງໍ 18 ກັບຂໍ້ງໍ 40 ປະໄວ້ນີ້ກໍແລ້ວ ເພາະວ່າຕົວນີ້ບໍ່ເຈາະກໍໄດ້ ເພາະວ່າ ຕົວນີ້ໃສ່ອັນນັ້ນຕິ ກໍສີດຫົວບົວຕິ ແມ່ນ ເຈາະໃສ່ສາມຕາຍນີ້ ສີດຫົວບົວ ເຈາະແຕ່ຕົວນີ້ກໍເຈາະຄືກັນ ເຈາະອັນນີ້ ເຈາະເທິງກະໂຫຼກໍໄດ້ນະ ເຈາະເທິງເອົາເລີຍນະ ເຈາະພໍເດ້ ແມ່ນແລ້ວ ມັນເປັນລວມ ມັນລວມບໍ່ແລ້ວ ກໍບໍ່ທັນໄດ້ລວມກັບເຈົ້າ ເລື່ອງທໍ່ເລື່ອງຫຍັງນະ ມັນຕ້ອງຕິດຕັ້ງສະໂພກແລ້ວ ມັນຕ້ອງມີທໍ່ແລ່ນສາຍຕົງເຂົ້າມາເນາະ ມີທໍ່ຕົງໃສ່ສະໂພກ ຕົວນີ້ຫົວສີດ ແມ່ນໆ ປະມານນີ້ ເຈາະແລ້ວ ອັນນີ້ ທໍ່ຕົວທໍ່ຕົ້ນໄມ້ມັນຢູ່ພື້ນກວ່ານີ້ ບໍ່ໄດ້ຊິໃສ່ເປັນແບບຕາໜ່າງ ແມ່ນ ເປັນຕາໜ່າງ ຕົວນີ້ມີແຕ່ເປັນຕາໜ່າງໃສ່ທໍ່ຕົວນີ້ ແລະທໍ່ຕົວນີ້ມາກໍເຈາະກວ້າງໆໄດ້ເບື້ອງຜ່ານ ເອົາອອກນີ້ເບິດ ທໍ່ 40 18 ແລ້ວກໍທໍ່ ຈະໃສ່ທໍ່ 100 ບໍ່ນີ້ ໃສ່ທໍ່ 100 ກໍໄດ້ ແມ່ນ ໃສ່ທໍ່ນີ້ ໃສ່ອອກໄປ ມັນຊິ ໂຕອັນຕາໜ່າງມັນຊິບໍ່ລົງບໍ່ ແລ້ວຕ້ອງຊື້ຕາໜ່າງ ໄປເບິ່ງຫາໂຕປາກຕາໜ່າງໄວ້ກ່ອນ ຈະໃສ່ທໍ່ ມັນຊິອັນນັ້ນ ບໍ່ໄດ້ ໄດ້ ໃສ່ທໍ່ໃຫຍ່ໄວ້ກໍໄດ້ ແຕ່ເວລາມັນມີຢູ່ປາກໃຫຍ່ກໍມີ ປາກນ້ອຍກໍມີ ໃສ່ປາກຕົວນັ້ນມັນໄຫຼໄວແນ່ ບັດນີ້ກະໂຫຼບໍ່ພາຕິດກໍໄດ້ ຫຼືວ່າມັນຕັ້ງສະໂຄກໄວ້ ຊິແລ່ນ ບໍ່ໄດ້ ປົກກະຕິຫັ້ນ ຟູກະໂຫຼກ່ອນຕັ້ງສະໂຄກເລີຍ ແນວນັ້ນບໍ່ ແມ່ນ ພໍປູກະໂຫຼແລ້ວ ມັນຈະຕັ້ງສະໂຄກ ເພາະວ່າເຮົາກໍປູສ່ຳເຮົາຕັ້ງຫັ້ນນະກໍໄດ້ ສ່ຳສອງແຜ່ນຈັ່ງຊີ້ ມັນຜິດເຮົາຕັ້ງ ມັນຈະໃສ່ປູນກາວ ຫຼືວ່າຊິໃສ່ຊິລິໂຄນກໍໄດ້ ມາຕົວເຮົາຕິດໃສ່ກັບກະໂຫຼນີ້ ໃສ່ປູນກາວກ່ອນເນາະ ປູນກາວກໍໄດ້ ປູນກາວແລ້ວມັນຄັກ ມັນຕາທານແລ້ວ ແຕ່ວ່າຕັ້ງບໍ່ຖືກກັນ ມັນຊິໝິ່ນເດ້ ມັນຊຶມໄດ້ ຄັນບໍ່ໃສ່ປູນກາວ ໃສ່ປູນຊື່ໆ ເຮົາກໍເຄີຍຕິດຢູ່ ເຮົາຢ້ານມັນບໍ່ຄັກກັບປູນກາວ ປູນກາວມັນຊິໜຽວ ດຽວໄປເບິ່ງອີກເທື່ອໜຶ່ງກ່ອນ ເພາະວ່າຊື້ກະໂຫຼມັນຖືກກະໂຫຼໝື່ນ ແມ່ນ ດຽວໄປປ່ຽນກ່ອນ ກະໂຫຼໃນຫ້ອງນ້ຳມັນໃສ່ກະໂຫຼຜືດ ມັນກະໂຫຼຫຍາບມັນຈັ່ງບໍ່ໝື່ນ ຕັ້ງສະໂພກເຮົາຕ້ອງປູກະໂຫຼກ່ອນ ປູກະໂຫຼແລ້ວເຮົາຈຶ່ງຕັ້ງ ຕັ້ງເພາະມັນມີຮ່ອງມັນຊຸກເສີເດ້ ນີ້ແຫຼະ ເຈາະ ແລ້ວກະຫ້ອງນີ້ ຫ້ອງນີ້ເຈາະອອກນອກເພິ່ນ ເຈາະອອກນອກ 18 ກັບ 40 ແລ້ວກະຕົວນີ້ຄືກັນ ເຈາະນອກ ນອກແລ້ວກະກັດຄືເກົ່າ ກັດ 18 ຫ້ອງ 18 ແລ້ວຕົວນີ້ກະນອກຄືເກົ່າ ຕົວນີ້ແລ່ນທໍ່ກັນບໍ່? ບໍ່ ນອກ ນອກ ເຈາະນອກ ແລ່ນເບື້ອງນອກເນາະ ແລ່ນເບື້ອງນອກ ແລ່ນເບື້ອງລົດກວ່າເນາະ ມັນບໍ່ຍາກດອກ ແລ້ວຂຽນບໍ່? ປົກກະຕິກໍມັນແນວແອມຖືກຢູ່ບໍ່? ເຈາະແລ້ວ ຕົວນີ້ກໍເຈາະຕົວນີ້ຊື່ນະ ຕົວນີ້ບໍ່ກັດກໍໄດ້ ເພາະວ່າຍັງຊິໃສ່ໂຕະມັນ ແຕ່ມັນກໍບັງທໍ່ຢູ່ແລ້ວ ຕັ້ງໂຕະແລ້ວມັນກໍບິດໃຫ້ເດ້ ທໍ່ເຮົາວາງ ແມ່ນນະ ໂຕະມັນຊິວາງ ມັນຊິກວ້າງທໍ່ ແລ້ວກໍມາເຈາະຕົວນີ້ ຂຸດລົງໄປລຸ່ມຄານ ແລ້ວກໍເຈາະປ່ອງປະໄວ້ ປະໄວ້ໃສ່ທໍ່ ຫຼືວ່າຕັດທໍ່ມາສຸບກໍໄດ້ 40 ກັບ 18 ແລ້ວເວລາເຮົາຕໍ່ທໍ່ນ້ຳຂຶ້ນມາ ເຮົາເຮັດ ເບິ່ງນຳຊິເຮັດເຮືອນຄົວເນາະ ໂດຍ ແມ່ນແລ້ວ ຂຸດລົງເຈາະ ຂຸດວິດຄານ ຍາກດອກ ຈູກໍເຈາະກໍບໍ່ໄດ້ຍາກດອກ ມັນເປັນ ບາງເທື່ອຢູ່ພື້ນເປັນດິນບລັອກ. ແມ່ນ. ເຈາະງ່າຍຢູ່. ແລ້ວກໍມີແຕ່ນັ້ນແຫຼະ ເກັບງານຕົວນີ້ກ່ອນ ກັບ ໂອ້ ຄັນບໍ່ອັນນີ້ ຕັ້ງສະໂຄບ ບ້ານກໍແລ້ວແລ້ວ. ກັບອັນນີ້ແຫຼະ ວ່າຊິເທອັນຕິດກັນເລີຍ. ຜູ້ຫຼັງວ່າເຮັດອັນນັ້ນ ພໍດີໝໍແດງໂທມາ ວ່າຊິຂຶ້ນມາ ຂຶ້ນນອນໃສ່. ກໍງົວເສຍ ຄືວ່າເປັນນຳງົວບໍ? ໂທບອກວ່າແຕ່ເຊົ້ານະ ນຳງົວຈະເຢັນໂລດ. ແຕ່ຫັ້ນແຫຼະ ທໍ່ຈະແລ່ນໄວ້ ແລ້ວກະຫາແນວຕັນໄວ້ ຢ້ານໜູມັນເຂົ້າ ມັນມີແນວເຂົ້າ ອັດໄວ້. ເອົາຕົງຢາງ ດຽວຊິໄປເບິ່ງກະໂຫຼໃໝ່ກ່ອນ ບໍ່ໄດ້ ແຕ່ຖາມລາວວ່າຫຍາບຢູ່ ລາວວ່າ ບັດມາເບິ່ງ ອ້າວ ບໍ່ຫຍາບປານໃດ. ບໍ່ຫຍາບ ເບິ່ງມາບໍ່ຫຍາບ ເບິ່ງແທ້ ຕົວນີ້ກໍປູພື້ນ ເດ້ ມາແລ້ວ. ຂ້ອຍເບິ່ງແລ້ວມັນມື່ນ ຂ້ອຍວ່າ. ແລ້ວຍັງຖາມລາວປ່ຽນໄດ້ບໍ່? ປ່ຽນ ປ່ຽນກໍໄດ້. ມັນມື່ນນະນະ ຢ້ານລົ້ມຫັ້ນນະ. ລົ້ມດີແລ້ວເວີຍ. ບັດເວລາອາບນ້ຳ ຫົວພາດພື້ນ. ໂອ້ຍ ມາແລ້ວ ສະບາຍດີເດີ. ເຈັບເມກ. ຫາງົວບໍ່? ແມ່ນ. ເຫັນແລ້ວບໍ່? ເຫັນບໍ່ລະ? ເຫັນ ມັນອອກວ່ານີ້ບໍ່ເຫັນ ເຮົາລົດນັ່ງອັນນັ້ນຢູ່ ລົມກັນ. ໄດ້ເລີຍ. ດີແລ້ວວ່າເຫັນ ວ່າເສຍ ໂອ້. ໄປປ່ຽນເລີຍບໍ່? ປ່ຽນຕົວໃດ? ວ່າຊິໄປປ່ຽນກະໂຫຼ ກະໂຫຼມັນ ສ້າງບໍ່ຖືກນະ. ບໍ່ ມັນມື່ນ ຊິປູຫ້ອງນ້ຳມັນພັດມື່ນ. ແມ່ນແຫຼະ. ອັນຕະລາຍ. ຖາມລາວ ລາວເອົາໄດ້ຢູ່ ມັນຫຍາບຢູ່ລາວວ່າ. ບໍ່ໄດ້. ມັນພັດບໍ່ຫຍາບຕິ. ແຕ່ວ່າຖາມວ່າໄດ້ບໍ່ ມັນກໍໄດ້. ມີຢູ່ໂຮງແຮມອັນນັ້ນກໍແບບນີ້ຄືກັນ ເນາະ. ມັນຢູ່ໂຮງແຮມມັນຄືບໍ່ຫຍາບວະ? ມີໂຮງແຮມຫຍາບກໍມີ ໂຕແບບນີ້ກໍມີ. ຢູ່ໜອງເປັດກໍໃສ່ແບບນີ້ວະ? ໜອງເປັດບໍ່? ຈັ່ງວ່າໄປເບິ່ງ. ລືມແລ້ວ. ໄປເບິ່ງຈັກໜ່ອຍ. ໄປເບິ່ງເບິ່ງ ດູມັນຊິໜ້ອຍຟັງເລີຍ. ຄືຊື້ຫຼາຍແທ້ເຂົາ. ບໍ່ ທໍ່ຫ້ອງນ້ຳ. ອ້າຍເພິ່ນຊື້ໃຫ້. ຕົວນີ້ໃສ່ທໍ່ຫ້ອງ ນີ້ວາດແຜນໄປເບິດເລີຍ. ອ້າຍລອງອະທິບາຍນະ. ແນະນຳໄອ້ແດງອີກບາດນີ້. ເຈາະຕົວນີ້ ແລ່ນທໍ່ 40 ກັບ 18 ແລ້ວມາອອກໝ່ອງຕົວນີ້ເບິດ. ເຈາະຂ້າງໃນ ເຈາະໝ່ອງນີ້ບໍ່? ໂດຍ ເຈາະຕາມເສັ້ນຫົວອັນ ແລ່ນທໍ່ປະໄວ້ຫັ້ນນະ. ແຕ່ວ່າຕົວນີ້ໃຫ້ມັນເລິກລົງບ່ອນນີ້. ໃຫ້ຕົວນີ້ ໃຫ້ມັນເລິກລົງ. ຕົວ ແບບວ່າໃຫ້ມັນ ສ່ຳນ້ຳໃຫ້ມັນໄຫຼຫັ້ນນະ. ໄປນອນໄປເລີຍເນາະ. ໃຫ້ມັນໄປຕ່ຳຢູ່ພຸ້ນ ເລິກລົງມາ ເລິກສ່ຳປ່ອງ. ຫຼືວ່າເຮົາເອົານັ້ນເລີຍຢູ່ນີ້ບໍ່? ເອົາທໍ່ນີ້ສຸບລົງນີ້ກໍໄປ ແຕ່ວ່ານ້ຳມັນກໍໄຫຼລົງມາ. ແລ້ວຕົວນີ້ຕ່າງ ຕົວນີ້ກໍຕ່າງ ແລ້ວຕົວນີ້ເຮົາຊິແລ່ນທໍ່ອ່າງຫຼັງ. ຕົວນີ້ມັນເປັນກອກສີ ຕົວນີ້ມັນອ່າງຫຼັງມື ຊິໄດ້ໄຫຼລົງມາຫັ້ນຄື. ເພາະວ່າເຮົາລືມແລ່ນທໍ່ແຕ່ທຳອິດຫັ້ນນະ. ແມ່ນແຫຼະ. ມັນຕ້ອງແລ່ນປະໄວ້. ຕົວນີ້ມັນ 18 ກັບ 40 ມັນກໍຮອດດີ. ຕົວນີ້ໃສ່ສາມຕາກໍໄດ້ ສາມຕາງຽງຂ້າງມັນນີ້ ແລ້ວກໍງໍນີ້ຂຶ້ນນີ້ ງໍ 18 ຂຶ້ນມານີ້ ແລ້ວກໍນີ້ກໍໃສ່ສາມຕາມັນນີ້ ນີ້ ສາມຕາ ອອກມານີ້ ແລ້ວກໍຕົວນີ້ໃສ່ງໍອອກມານີ້ ໃສ່ງໍອອກມານີ້ນະ ນີ້ດອກ ໃສ່ປະມານກໍງໍຊິ ແມ່ນໆ ນີ້ ຕົວນີ້ມັນເປັນກອກສີດນ້ຳ ບົວອາບເລີຍ. ແມ່ນໆ ບົວໃສ່ ບົວແດ່ ນ້ຳຮ້ອນແດ່ ໃສ່ສາມ ໃສ່ສາມ ຫົວບົວແດ່ ແລ້ວກະອັນເຕົ້ານ້ຳອຸ່ນແດ່ ແຕ່ວ່າເຮັດແລ່ນທໍ່ຂຶ້ນມາໄວ້ຊື່ດອກ ແລ້ວຈັ່ງໃສ່ ໃສ່ນຳຫຼັງ. ບັດຕັ້ງຕ້ອງເບິ່ງ ເຮົາກໍຈຸໄປຊື່ໆກ່ອນ. ແມ່ນໆ ຈຸໄປຊື່ ທາງການນະ ເຮົາມາຕິດຕັ້ງມັນສະບາຍບັດ. ແມ່ນ ຕິດຕັ້ງຫົວ ຫົວ. ຄັນຕໍ່ຕົວລຸ່ມນີ້ກໍໃສ່ກາວເລີຍ ໃສ່ກາວແໜ້ນໆ ເພາະວ່າເຮົາຊິຖົມເລີຍ ຊິເທ. ເພາະວ່າເຈາະຜິດ. ປົກກະຕິມັນຕ້ອງເຈາະແຈ ແຕ່ອັນນີ້ມັນເຂົ້າມາໃນ. ບໍ່ ມັນກໍແມ່ນຢູ່ດອກ ໝ່ອງນີ້ ຫາກຄືວ່າເຮົາບໍ່ໄດ້ເທ ແລ້ວມັນກໍເຈາະຍາກ ແຕ່ກໍບໍ່ເປັນຫຍັງ. ແຕ່ກໍໄດ້ຄືກັນ ແຕ່ວ່າເຮົາຂຸດທໍ່ຫັ້ນ. ແຕ່ວ່າກໍຂຸດມາໃສ່ຕາມອັນເກົ່າ. ປົກກະຕິເຂົາຕ້ອງລ້າງທໍ່ໄວ້ແລ້ວເນາະ. ແມ່ນ ແຕ່ທຳອິດຫັ້ນແຫຼະ ແຕ່ທຳອິດ ກ່ອນເຂົາຊິເທ ເຂົາກໍວາງກ່ອນ. ເປັນຫຍັງດອກ ກໍໄດ້ມັນອັນນັ້ນແກ້ເອົາເນາະ ເຮົາເຈາະໄປໄດ້ຢູ່ດອກ. ຈັ່ງວ່າກັນ. ຕົວນີ້ກໍໃສ່ເມືອງປາດໄດ້ບໍ່? ເມືອງປາດເນາະ. ໂດຍ ໄດ້ ທໍ່ 18 ນັ້ນ ຈວດໆ ໄດ້ ໄດ້ ປາດແລ້ວກໍສັບ ເອົາຕົວມັນພໍດີພໍນີ້ເນາະ. ໂດຍ ຂຶ້ນມາເລີຍ. ຕົວນີ້ໃສ່ຂໍ້ງໍມານີ້ ໂດຍ ຕົວນີ້ເນາະ. ມາ ອັນປາດຂຶ້ນມານີ້ ແລ້ວກໍໃສ່ສາມຕາຢູ່ນີ້ ເຮັດກອກຢູ່ພີ້ເນາະ. ໂດຍ ຕົວນີ້ລະໄມ້ຊິ ເຮັດກອກຢູ່ພີ້ ຕົວນີ້ຂຶ້ນມາເລີຍ. ຄັນປາດນີ້ມັນໃສ່ຕົວນີ້ ກໍເຮົາກໍງໍພີ້ເນາະ. ໂດຍ ແມ່ນ ເພາະວ່າມັນກໍງໍ ໄດ້ຢູ່. ແລ່ນມັນກໍໃສ່ຕົວນີ້ອອກມາກໍໄດ້ ນີ້ ອາດຈະຕົວນີ້ກໍໄດ້ ເພາະວ່າຊິໃສ່ສາມຕາ ຊິໃສ່ແບບ ອັນ ມັນຊິມີຂໍ້ແບ່ງດອກ ເວລາກອກ ອັນ ປະມານນັ້ນ ແຕ່ວ່າແລ່ນປະໄວ້ ແລ່ນ ໂອເຄ ມີແຕ່ຊິແລ່ນປະໄວ້ ມັນໄດ້ກະ ໂດຍ ໂດຍ ສ່ຳນັ້ນຊື່ໆດອກ ແຕ່ວ່າເບື້ອງນັ້ນຫັ້ນ ມີແຕ່ເຈາະອອກນອກນະ ໄດ້ແລ່ນ ແຕ່ວ່າແຕ້ມໄວ້ເບິດເລີຍ. ແຕ່ໝ່ອງນີ້ຊິໄດ້ໃສ່ທໍ່ໃຫຍ່ແລ້ວເນາະ. ໂດຍ ເອົາມັນລົງຢູ່ນີ້ ທໍ່ຕົວນີ້ ບາດນີ້ທໍ່ນ້ຳເຮົາ ເຮົາຊິອາບນ້ຳ ມັນກໍລົງໝ່ອງນີ້ຄືເກົ່າ. ແມ່ນ ລົງ ມັນຊິໄຫຼລົງທາງນີ້ ແຕ່ວ່າທໍ່ຕົວນີ້ມັນເປັນທໍ່ອ່າງລ້າງໜ້າກັບທໍ່ອາບນ້ຳນັ້ນນະ. ງານ ເຂົາເອີ້ນວ່າງານແກະນີ້ນະ. ແມ່ນ ເພາະວ່າ ຄິດມັນກ່ອນ ແມ່ນລະ 40 ນີ້ນ້ຳເສຍ ແຕ່ວ່າຕົວນີ້ 18 ນີ້ນ້ຳໃຊ້ເນາະ ນ້ຳໃຊ້ຕົວນີ້ມັນກໍຊິອອກມາຕົວນີ້ ດຽວ ທໍ່ດຽວ. ຊິໃຊ້ສອງທໍ່ບໍ່ຢູ່ຫັ້ນ? ສອງຫັ້ນແຫຼະ ເພາະວ່ານ້ຳເສຍເດ້ ນ້ຳເສຍເຮົາ ອ່າງນ້ຳ ອ່າງລ້າງໜ້າ ໃສ່ທໍ່ 40 ນະ. ບາດຕົວນີ້ນ້ຳທີ່ເຮົາເປີດກອກນີ້ 18 ທໍ່ດຽວກັບຕົວນັ້ນ. ບັດທໍ່ນ້ຳນີ້ຊິຕໍ່ ເວລາເຮົາຊິກໍ່ອ່າງນີ້ ຊິເອົາທໍ່ຕໍ່ແຕ່ໃສ ແຕ່ເທິງບໍ່? ແມ່ນ ແຕ່ຝາຕົວນັ້ນເນາະ ລົງມາຕາມຝານີ້ເລີຍເນາະ. ບໍ່ ບໍ່ ຕໍ່ທາງຫຼັງພຸ້ນ ຕໍ່ເຂົ້າຫຼັງເບິດ. ມັນກໍເຂົ້າທາງຊາຍຕົວນີ້ຄືກັນເນາະ. ໂດຍ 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 ໂດຍ. ຕົວນັ້ນລະບົບນັ້ນຊິແລ່ນທາງນອກ ແລ້ວຕົວນີ້ມັນເຂົ້າພື້ນເບິດ ເຂົ້າ ຕົວນີ້ກໍເຂົ້ານີ້ ເຂົ້າຊັກໂຄກນີ້ ຕົວນັ້ນກໍຄືກັນ ແຕ່ວ່າບໍ່ໄດ້ແລ່ນຫຍັງເລີຍນະ ເຂົ້າທາງເທິງ ນ້ຳອ່າງກໍຊິມາທາງນອກ ແລ້ວກໍມາເຂົ້າທາງຫຼັງ ປະມານນີ້. ສຽບຈັ່ງໃດເນາະ ເຮົາຊິຄືຊິເຂົ້າໃຈງ່າຍກວ່າຢູ່. ເຮົາຊິເອົານ້ຳອັນນັ້ນລົງມາແຕ່ອ່າງເຮົາ ເອົາທໍ່ຕົວນີ້ຊຸກເຂົ້າມາໃນນີ້ບໍ່ເນາະ? ໄດ້ເນາະ ໄດ້ ແຕ່ວ່າເຮົາເຮັດຕ່າງ ເຮົາເຮັດຕ່າງເນາະ ເນາະ ໂດຍ ມັນຈັ່ງຊິບໍ່ຕັນນະ. ມີແຕ່ພັງນີ້ແຫຼະ ສອງທໍ່ນີ້ແຫຼະ ໂຕເຮົາເວົ້າກັນ ສອງຕໍ່ ແລ້ວຕໍ່ງໍຂຶ້ນມາ. ມີແຕ່ເຮົາແລ່ນທໍ່ໄວ້ຊື່ນະ ໂຕນອກກະໄປຈັ່ງມາແຕ່ອ່າງ ເຮົາຈຶ່ງແກ້ໃຫ້. ຄືຊິເຂົ້າໃຈໂຕເນາະ. ເອົາ ບໍ່ເຮັດຕາມຂັ້ນຕອນເນາະ ໂຕໃດບໍ່ເຂົ້າໃຈກໍຖາມ ເຂົ້າໃຈ ມີແຕ່ຖາມບ່າວເມກຫັ້ນແຫຼະ ເພິ່ນມັກແບບໃດ ເຮັດເທື່ອລະໜ້ອຍ ເທື່ອລະໜ້ອຍເອົາ. ມັນກໍບໍ່ຍາກດອກ ແຕ່ຕາມເຮົາເວົ້າ ແລ່ນໃຫ້ມັນເຈາະໃຫ້ມັນສັ້ນລົງໄປ. ທໍ່ຢູ່ເພິ່ນໃສ່ທໍ່ 40 ຕົວດຽວກັນຕິ ຫຼືວ່າສອງທໍ່ກັບ ສອງທໍ່ກັບ 18 ລຽນກັນເນາະ. ແມ່ນ ລຽນກັນລົງໄປ ອອກໃນຮູ ມັນນ້ອຍເດ້ ນ້ອຍ ເຈາະໄດ້ບໍ່? ເຈາະ ເຈາະ. ພໍດີໄປວາງທໍ່ໄວ້ ໄດ້ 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 ເປັນຫຍັງ ທໍ່ ເພາະວ່າມັນກໍຊິແລ່ນ ທໍ່ຕົວໜຶ່ງໃສ່ຕົວນີ້ ທໍ່ນີ້ ທໍ່ນ້ຳເສຍ. ທໍ່ຕົວນີ້ເປັນນ້ຳອ່າງລ້າງໜ້າ. ແມ່ນ ເຂົ້າໃຈແລ້ວ. ປະມານນີ້ ເບື້ອງນັ້ນກໍມີແຕ່ເຈາະອອກນອກຊີ້ ເຈາະເນາະ ເຈາະ ເຈາະອອກນອກ ເຈາະອອກນອກ ເຈາະ ວາງທໍ່ຢູ່ເນາະ. ຕົວນີ້ແລ່ນເຂົ້າ ຕົວນີ້ຄືກັນ ເຈາະອອກນອກ ແລ້ວກໍກັດຂຶ້ນມານີ້ຄືເກົ່າ. ຕົວນີ້ກໍໄດ້ແລ້ວ ຕົວນີ້ກໍເຈາະອອກນອກ ເຈາະອອກນອກ ແລ້ວກັດຂຶ້ນມາ ແລ້ວຊິງໍອອກຂ້າງນອກ. ໃສ່ 40 ເອົາ ໃສ່ທໍ່ 18 ຊື່. ທໍ່ 18 ຈັບກິນມັນນີ້ກໍໃສ່ງໍອອກໄປນອກຫັ້ນເດ້. ໄດ້ເຈາະອີກບໍ່? ປາດ ໄປປາດຊື່ຕິ ປາດ ປາດທາງວາງທໍ່ເລີຍ. ອັນນັ້ນຜ່າໄດ້ເຈາະບໍ່? ໄດ້ເຈາະຕິ ເຈາະ ເຈາະອອກ ເຈາະສອດເລີຍ ເຈາະສອດ. ເອົາທໍ່ນ້ຳອອກທາງນອກເລີຍ ເຮົາຈະໄດ້ເປັນອອກມາແຕ່ແທກມາລະ ເອົານ້ຳເຂົ້າມາຕົວນີ້ ວາງທໍ່ຂຶ້ນມານີ້ ໃສ່ຂໍ້ງໍອອກໄປ ເພາະວ່າຕົວນີ້ຊິດີແລ້ວ ມີທໍ່ອີກຕົວໜຶ່ງມາຫັນໃສ່ອັນນັ້ນເດ້ ຕໍ່ມາໃສ່ສະໂຄກ ເອີ ໃສ່ສະໂຄກ ແລ້ວກໍຫົວສີດ ມັນໃສ່ອັນນັ້ນສອງຫົວຢູ່ໃນ ຕົວໜຶ່ງສີລ້າງບົດນັ້ນນະ ຕົວນັ້ນແຫຼະ ແມ່ນ ໂອເຄ ເຈົ້າເຂົ້າໃຈ ມີແຕ່ບອກເຮົາເຈາະ ມັນເຈາະແລ້ວ ລົດເຈຍ ບໍ່ໄດ້ເອົາມື ເອີ ແຫຼະ ຈັ່ງວ່າກັນ ດຽວຊິຕື່ມໃຫ້ຢູ່ ໂດຍ ລົດເຈຍໄປແວ່ເອົາມືຢູ່ເຮືອນ ໂອ້ ຄັນບໍ່ເອົາ ໄປປະຢູ່ ບໍ່ໄປແລ້ວນະ ເຮັດແລ້ວຕົວນີ້ກ່ອນ ແມ່ນໆ ໃຫ້ມັນແລ້ວ ນີ້ມີແຕ່ຊິແລ່ນປິດຝາຫ້ອງນ້ຳແລ້ວກະ ແມ່ນ ເຮົາເຮັດຕົວນີ້ກ່ອນ ຕົວເກັບເສົາເຮັດຜູ້ດຽວກໍໄດ້ ກັບເກັບຕົວປະຕອກປະຕູຫັ້ນແຫຼະ ແມ່ນໆ ແລ້ວມັນຈະເອົາມືມາ ເອີ ເຮົາບໍ່ລຽກກັນ ບໍ່ເກັບຄື ບໍ່ຢາກ ບໍ່ໄດ້ ບໍ່ຄັກກໍບອກວ່າ ເປັນບໍ່ຄັກຫຼາຍເດີ ໃຫ້ມັນ ຢ້ານມັນເຂົ້າປະຕູຍາກຫັ້ນນະ ແມ່ນ ບັດນີ້ກໍຊິຈັບອັນເຮົາແດ່ ບັດນີ້ມືດປາດແລ່ນໃຫ້ ແມ່ນ ໃຫ້ມັນດິງມັນຫຍັງໄດ້ ໃຫ້ແມ່ກໍໄດ້ ໄປວຽກຕໍ່ກ່ອນບັດນີ້ ບໍ່ກິນເຂົ້ານຳກັນບໍ່? ກິນມາແລ້ວ ບໍ່ເຈັບກິນແລ້ວບໍ່? ຍັງແຕ່ວ່າບໍ່ທັນອາບນ້ຳອາບທ່າ ມີແຕ່ໄປສົ່ງໂຕນີ້ກ່ອນບໍ່ເມກ? ໂຕນີ້ນີ້ໄປປ່ຽນບໍ່ ຫຼືວ່າເຮົາໄປເບິ່ງຢູ່ໜອງເປັດບໍ່? ແວະໄປເບິ່ງ. ຖ້າເພິ່ນເອົາມາສົ່ງນີ້ ເພິ່ນເອົາເມືອໃຫ້. ໂດຍ. ສີດຳເດ້ ຢູ່ໜອງເປັດແມ່ນບໍ່? ຖ່າຍມາແລ້ວກໍສົ່ງວ່າແບບນີ້ແບບນີ້ ຈະງ່າຍ ຫ້ອງນ້ຳເຂົາຫັ້ນນະ. ປະຫຼາດຫົວແຕກ. ຢຽບສະບູເຮົາຕົກລົງ ຢຽບໄປກໍບໍ່ຫົວແຕກເນາະ. ໄປ. ໂອເຄ ພີ່ນ້ອງເນາະ ກໍມາບ້ານ ກໍມາແຕ່ມື້ຄືນແຫຼະ ທາງເມກ ມາແຕ່ມື້ວານເນາະ ຂໍຂີ່ລົດນຳໄອ້ຊ່າງ ລົດບໍ່ເຈັບກໍບໍ່ແລ້ວມື້ວານນີ້ ກໍເລີຍບໍ່ໄດ້ມານຳກັນ. ລາວເຮັດມື້ນີ້ ຫາກໍມາເຮັດມື້ນີ້ເນາະ. ໂດຍ ເພາະວ່າມື້ວານນີ້ບໍ່ໄດ້ເຮັດ ເພາະວ່າໄປແລ້ວບໍ່ມີເຄື່ອງ ໄປຮອດປາກຊ່ອງແລ້ວເຈີດເຊກອງອີກ. ອໍ ກໍເລີຍບໍ່ໄດ້ເຈີກັນ. ກໍເລີຍໄປນອນຢູ່ເຮືອນ ແຕ່ວ່າເສື້ອຜ້າກໍຍັງຕົວເກົ່າຢູ່. ຄືກັນ. ໄປ ມີແຕ່ຊິເອົາລົດໄປສົ່ງຢູ່ເຮືອນ ແລ້ວກໍໄປຮັບເຂົາຢູ່ເຮືອນ. ໂດຍ ໄປ. ໂອເຄ ພີ່ນ້ອງເນາະ ຖືວ່າສຳເລັດລຽບຮ້ອຍເນາະ ທາງພໍ່ເມກເພິ່ນວາງແຜນໃຫ້ເຂົາເຈົ້າແລ່ນທໍ່ ຫຼືວ່າໄອ້ຊ່າງເພິ່ນແລ່ນທໍ່ ພີ່ນ້ອງເນາະ. ແລ້ວກະບ່າວເຈັບກະຊິຂໍອະນຸຍາດເດີນທາງກ່ອນເນາະ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ. ພິເສດສຸດກໍຄືຂອບອົກຂອບໃຈ ຂອບບຸນຂອບຄຸນເອື້ອຍຮັກຂອງບ່າວເມກເນາະ ທີ່ໂອນເງິນມາໃຫ້ເນາະ ແປງລົດແປງລາງໃຫ້ບ່າວເຈັບເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີເອື້ອຍເດີ ສາທຸ. ເຈີກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຂໍອະນຸຍາດເດີນທາງກັບໄປກ່ອນເນາະ ໄປເບິ່ງວຽກງານບ່ອນອື່ນກ່ອນເນາະ. ສຳລັບຄລິບນີ້ໄປກ່ອນ ບາຍບາຍພີ່ນ້ອງ.